ມັນຈະຮູ້ວ່າລຸງມາພູດເລື່ອງນີ້. ໂອ້ຍ ລຸງຊິຢ້ານບັກດາວປະກາຍ? ໃຫ້ມັນມາແປດໂຄດບັກດາວປະກາຍ ລຸງຍັງບໍ່ຢ້ານມັນເດ້. A dictator Trump ເລວກວ່າເຊເລັນສກີ ເຊົາຈະຂໍເຈົ້າຂອງແລ້ວຄັບ. ແມ່ນແປວ່າຫຍັງ? ເຈົ້າວ່າດິກເຕເຕີນະ ປູຕິນກັບທຣຳນະວ່າດິກເຕເຕີນະ. ຂ້ອຍຍັງບໍ່ໄດ້ຄິດວ່າລາວເປັນດິກເຕເຕີເດ້. ອີຕາທຣຳ ຂ້ອຍຍັງບໍ່ໄດ້ວ່າລາວເປັນດິກເຕເຕີ. ເຈົ້າຄິດໄດ້ຢູ່ວ່າລາວເປັນດິກເຕເຕີ ແຕ່ຂ້ອຍຍັງບໍ່ໄດ້ເຫັນ. ຂ້ອຍວ່າປູຕິນເປັນດິກເຕເຕີ. ຂ້ອຍວ່າພວກຄອມມິວນິດເປັນດິກເຕເຕີນະ ແມ່ນ. ເບິ່ງກັນໄກໆ ເບິ່ງກັນຍາວໆ ພີ່ນ້ອງ ເບິ່ງກັນຍາວໆ ຢ່າຟ້າວສະຫຼຸບ. ຄວາມມັກຫັ້ນນະ ເຈົ້າຊິມັກດົນຕີເວັສເທີນ ມັກດົນຕີອັນນັ້ນລູກທຸ່ງ ຂ້ອຍຊິມັກແບບຮ້ອນໆກໍໄດ້. ອາເມລິກາຄືອາເມລິກາ ນັ້ນແຫຼະ. ເລື່ອງທຣຳນີ້ ອາເມລິການີ້ຖືກ ອັນນີ້ຖືກ. ເຈົ້າຊິເວົ້າແນວໃດກໍເວົ້າ ເພາະວ່າເປັນປະເທດເສລີ ເຈົ້າຊິວ່າແນວໃດກໍວ່າ ແຕ່ຂ້ອຍບໍ່ໄດ້ໄປປົກປ້ອງທຣຳເດີເນາະ. ຂ້ອຍເບິ່ງອາເມລິກາມັນມີບັນຫາພຸ້ນນະ ຂ້ອຍເບິ່ງຕົວນັ້ນພຸ້ນ. ຂ້ອຍບໍ່ໄດ້ມັ່ງອັນ ຂ້ອຍບໍ່ໄດ້ເບິ່ງອັນນັ້ນນະ ບໍ່ໄດ້ເບິ່ງຄົນໃດ. ຂ້ອຍບໍ່ໄດ້ເບິ່ງວ່າມັກຄົນຫຼືບໍ່ມັກ ຂ້ອຍເບິ່ງອາເມລິກາລວມໆພຸ້ນນະ. ອາເມລິກາມີບັນຫາ ມີບັນຫາຈາກການ ເຂົາຮ້ອງວ່າລັກຊິສ. ລັກຊິສຄືການປ່ອຍໃຫ້ພວກໂຈນຄຣິມິແນນສ້າງເຮືອນສ້າງຮັງໃນອາເມລິກາ. ຄັນເຈົ້າມັກອາເມລິກາ ເຈົ້າຕ້ອງ thank you ອາເມລິກາ. ຈະເປັນພັກໃດກໍຕາມມາປົກຄອງ ຈະເປັນພັກໃດມາກໍຕາມມາປົກຄອງ ເຂົາໄດ້ເປັນຕາມຖືກຕ້ອງຕາມກົດໝາຍແລ້ວ ນະໂຍບາຍຂອງເຂົາຊິເປັນແນວໃດ? ເວລາເຈົ້າບໍ່ມັກ ເຈົ້າກໍລົງສຽງຄະແນນ ບໍ່ເລືອກ. ອັນນັ້ນຄືສິດຂອງເຈົ້າ ອັນນັ້ນຄືສິດຂອງເຈົ້າ. ເຫັນບໍ່ລະ? ລິງນ້ອຍບອກວ່າ ທ່ານທຣຳເຮັດຖືກແລ້ວ ຈັດການຄົນບໍ່ດີ ຄົນເຖື່ອນໃຫ້ກ້ຽງ. ແມ່ນ ເຂົາເຈົ້າຊິໄປຮັກສາຄົນເຖື່ອນນັ້ນນະ ມັນແມ່ນເຈົ້າຮັກສາ constitution ບໍ່ລະເນາະ? ອັນນີ້ຂ້າພະເຈົ້າໃຫ້ຄຳເຫັນແລ້ວ ຂ້າພະເຈົ້າບໍ່ປ່ຽນ. ຖ້າເຈົ້າຊິວ່າ ຄັນຖືກຝ່າຍໂຕແລ້ວຕ້ອງເວົ້າເຖິງກົດໝາຍ ຄັນຖືກຝ່າຍໝູ່ແລ້ວບໍ່ເວົ້າເຖິງກົດໝາຍ ຫາເລື່ອງໄດ້ເບິດ. ເຫັນບໍ່ລະ? ເລື່ອງຫວຽດນາມກິນປະເທດລາວກໍແມ່ນຫຍັງ? ກໍເດໂມແຄຣັດຫັ້ນແຫຼະ. ໄປເອົາຫວຽດນາມເຂົ້າມານະ ເດໂມແຄຣັດຫັ້ນແຫຼະ ໄປປ່ຽນຫວຽດນາມໃຫ້ໄປເປັນແບບນີ້ ໃຫ້ມັນຂົ່ມເຫງປະເທດນັ້ນປະເທດນີ້ນະ ຍ້ອນເດໂມແຄຣັດຫັ້ນແຫຼະ. ມີຄວາມຈຳເປັນ ທັງອາສາສະໝັກມາ ມັນມີຄວາມຈຳເປັນ ບໍ່ມັກກໍຈຳເປັນ. ເຈົ້າຊິໄປເຮັດຫຍັງກັບລາວໄດ້? ຈົນກວ່າລາວໝົດອຳນາດຫັ້ນແຫຼະ 4 ປີ ເຈົ້າບໍ່ມັກເຈົ້າກໍໂຫວດລົງ ເຈົ້າມາປົກຄອງເບິ່ງ. I don't like Trump use military for agenda. It's against United States Constitution. ອັນນັ້ນເຈົ້າເວົ້າໄດ້ ເຈົ້າບໍ່ມັກວ່າທຣຳໃຊ້ທະຫານ ກໍບໍ່ໃຊ້ທະຫານ ກໍຄືເຫັນບໍ່ ພວກ Black Matter ຟາດຈູດຄາລິຟໍເນຍຈົນບໍ່ເຫຼືອຫຍັງ ເພື່ອຜົນປະໂຫຍດທາງການເມືອງຂອງພວກອັນເດໂມແຄຣັດຫັ້ນເດ. ແລ້ວກໍເດໂມແຄຣັດກໍຍາດເອົາສຽງເດ ລົ້ມຄະແນນຫັ້ນເດ. ເຫັນບໍ່ລະ? ອີຕາທຣຳລາວກໍເອົາຄືນ. ເປັນຫຍັງພວກດຳມັນຈັ່ງໂຫວດໃຫ້ພວກອີຕາທຣຳ? ເປັນຫຍັງພວກເມັກຊິກັນ ພວກທີ່ເຂົາຖືກຕ້ອງຕາມກົດໝາຍ ເຂົາໂຫວດໃຫ້ຕາທຣຳ? ຮະ? ເຈົ້າຕ້ອງເບິ່ງໄດ໋. ເປັນຫຍັງຄົນເອເຊຍເຮົາໂຫວດຕາທຣຳ? ຕ້ອງເບິ່ງອີກອັນນີ້ນະ. ຕອນນັ້ນແມ່ນໄບເດັນເດ້ເປັນລັດຖະບານເດ້. ເປັນຫຍັງອີຕາທຣຳຈັ່ງໄດ້ຄະແນນ? ມັກບໍ່ມັກເລື່ອງສ່ວນຕົວ. Immigrant can vote anymore in USA. ແມ່ນ ເຈົ້າບໍ່ໂຫວດໄດ້. ເຈົ້າບໍ່ໂຫວດກໍຕາມ ແຕ່ມັນກໍເປັນຖານສຽງ ມັນເປັນຖານອຳນາດ ມັນເປັນຖານມາເຟຍ ມັນເປັນຖານເງິນ. ແນ່ນອນ Governor ຕ້ອງເກັບເງິນນຳພວກນີ້ ທາງລັບ ທາງຕົງ ທາງອ້ອມ ຕ້ອງເອົາພວກນີ້ເປັນຖານສຽງ ພີ່ນ້ອງ. ນີ້ແຫຼະເປັນແບບນີ້. ເອົາ ມາເວົ້າເລີກ ມັນຊິເຖິງເວລາສຸດທ້າຍເນາະ. ເຮົາໄດ້ປຽບທຽບກັນໄປແລ້ວ ມັກບໍ່ມັກກໍຊ່ອຍເຫຼືອບໍ່ໄດ້. ອີຕາທຳຖອຍຕອນນີ້ ຣັດເຊຍຈິບຫາຍແນ່ນອນ ທ່ານບຸດສີ ບຸດສະດີ. ດຽວນີ້ຢູເຄຣນຈັດການທຳລາຍບ່ອນຜະລິດອາວຸດ, ບ່ອນຜະລິດເທັກໂນໂລຢີ ໝຸ່ນອຸຍປຸ້ຍ. ຊິເອົາທະຫານເຂົ້າມາ ເປັນສົງຄາມແກ່ຍາວ, ເປັນສົງຄາມຈິດຕະສາດ, ເປັນສົງຄາມເສດຖະກິດ, ລ້າງຜານກັນເລື່ອງເສດຖະກິດ. ຣັດເຊຍໃຊ້ລູກປືນລາຄາເປັນລ້ານ, 2 ລ້ານ, 10 ລ້ານ, ແຕ່ຢູເຄຣນໃຊ້ໂດຣນລາຄາ 10 ພັນ ແສນໂດລາ, ທຳລາຍຂອງ 10 ລ້ານ 20 ລ້ານ. ດັ່ງນັ້ນ ຖ້າຢູເຄຣນອຶດທົນໄດ້ ຢູ່ໄດ້, ຣັດເຊຍລົ້ມສະຫຼາຍຈິບຫາຍແນ່ນອນ. ດຽວນີ້ໃນຣັດເຊຍນັ້ນ ປາຕຣິຢາກຝ່າຍອອກໂຕດັອກອອກມາດ່າພວກມຸສລິມ, ພວກມຸສລິມອອກມາດ່າອອກໂຕດັອກ ດຽວນີ້ນະ ຂັດແຍ່ງກັນແລ້ວໃນຣັດເຊຍ. ບັກໂປຕີນກິນບໍ່ໄດ້ນອນບໍ່ຫຼັບ, ຂີ້ຊິອອກຍ່ຽວຊິເຫ່ຍແລ້ວ. ຖາມວ່າຢູໂຣບເຂົາຊິເສີຍບໍ່? ອັງກິດເຂົາຊິເສີຍບໍ່? ເຢຍລະມັນເຂົາຊິເສີຍບໍ່? ໂປແລນເຂົາຊິເສີຍບໍ່? ອາເມລິກາຈະທຳຍັງໄງ? ຢາກຈະຊ່ວຍປູຕິນໃຫ້ອອກຈາກວິກິດນີ້ ຍັງຫາທາງລົງໄມ່ໄດ້ເດີ, ຫາທາງລົງບໍ່ໄດ້. ນີ້ແຫຼະຄວາມຈິງ. ສະບາຍດີຊົມພູ. ແມ່ນ ກະຄົນບໍ່ມັກກົດໝາຍ, ຄົນເວົ້າກົດໝາຍເຂົ້າຂ້າງໂຕເອງ ກະແບບຄືອັນນັ້ນ ເຄຊີເວົ້ານີ້ແຫຼ້ວ. ກະເຂົ້າກົດໝາຍຝ່າຍດຽວ. ຄັນຖືກກົດໝາຍແມ່ນຝ່າຍຂອງຂ້ອຍໄດ້ປະໂຫຍດ, ຂ້ອຍເວົ້າຖືກກົດໝາຍ. ແບບລາວແດງມັນເວົ້າຫັ້ນແຫຼະໄປ. ມັນເຮັດຫຍັງກໍຖືກກົດໝາຍເບິດ, ຂາຍຢາເສບຕິດກໍຖືກກົດໝາຍ, ຄ້າຢາກໍຖືກກົດໝາຍ. ເອົາພວກຫວ້າແດງມາຂາຍຢາກໍຖືກກົດໝາຍ. ແມ່ນແລ້ວ ທ່ານປະດິດ. ບໍລິສັດເຣໂນ ໄປຜະລິດອາວຸດ, ໄປຜະລິດປືນ, ໄປຜະລິດໂດຣນ ຊ່ອຍຢູເຄຣນໂດຍຕົງ ປະເທດຝຣັ່ງເສດ. ເຢຍລະມັນກໍຄືກັນ. ຫຼາຍປະເທດເຂົາຈະບໍ່ປ່ອຍຢູເຄຣນເສຍໄປເປົ່າໆ, ຄ້ຳຢັນກັນໄວ້. ນີ້ ອັນນີ້ມັນເລື່ອງຈິງ. ໃນປະເທດລາວນີ້ ໂຈນກໍຖືກກົດໝາຍ, ຄົນປຸ້ນຊັບກໍຖືກກົດໝາຍ, ຄົນຂາຍຊາດກໍຖືກກົດໝາຍ, ເພາະວ່າໂຕເອງມີອຳນາດ. ໃນຄາລິຟໍເນຍກໍບໍ່ແຕກຕ່າງຫຍັງກັນ, ເວົ້າແຕ່ເລື່ອງກົດໝາຍ. ກົດໝາຍຂອງໂຕເອງໄດ໋ລະ, ກົດໝາຍລວມບໍ່ເອົາ, ບໍ່ໄດ້. ສົ່ງທະຫານໄປປົກປ້ອງຄວາມສະຫງົບສຸກ, ມັນຊິຜິດຫົວແມ່ໃຜ? ຂ້ອຍເປັນປະທານາທິບໍດີ, ຂ້ອຍໄປປົກປ້ອງສະຖານຂອງລັດຖະບານ, ມັນຊິຜິດຫົວໃຜ? ເຫັນບໍ່? ອັນນີ້ມັນຄວາມຈິງ. ທ່ານເຄຊີ, ທ່ານບໍ່ມັກກໍຊ່ວຍບໍ່ໄດ້. Sorry. ມີຄວາມຈຳເປັນຕ້ອງໄປປົກປ້ອງ. ຂ້ອຍສົ່ງທະຫານໄປປົກປ້ອງສຳລັບໄຟໄໝ້ປ່າ, ເພາະວ່າເຈົ້າປ່ອຍໃຫ້ມັນໄໝ້, ເຈົ້າໃຫ້ຄົນໄປຈູດ ເພື່ອເຈົ້າຊິຫາເລື່ອງທາງການເມືອງ. ມັນສົກກະປົກແບບນັ້ນ, ເຂົາຮ້ອງວ່າການເມືອງສົກກະປົກ, ການເມືອງສົກກະປົກ. ນີ້ແຫຼະພີ່ນ້ອງ, ໃຫ້ຕ້ອງເຂົ້າໃຈວ່າ ເລື່ອງທັງໝົດ ຖ້າເຮົາບໍ່ຢູ່ໃນຄວາມຈິງນະ, ເຮົາຈະໄດ້ຕັ້ງແຕ່ຝ່າຍດຽວຫັ້ນນະ. ຂ້າພະເຈົ້າກໍເຫັນວ່າ ຕອນເຂົາເຮັດອີຕາຖ້ຳຕອນນັ້ນນະ, ຂ້າພະເຈົ້າວ່າບັນຫາຄັນແມ່ນຖ້ຳປົກຄອງມາໃຫ້ມັນຈົບ ອັນນະ ຄັ້ງທຳອິດ ແລະ ຄັ້ງທີສອງຕໍ່ໄປນະ, ບໍ່ມີບັນຫາແບບນີ້. ຍ້ອນຄັ້ງນັ້ນມັນມີໂຄວິດ ແລ້ວເລືອກທາງໄປສະນີ ເລືອກທາງໄປສະນີນີ້ນະ ມີບັນຫາເຍີະ ອີຕາທຳກໍເລີຍບໍ່ໄດ້. ນີ້ແຫຼະບັນຫາໃຫຍ່ ຄວາມຂັດແຍ່ງລະຫວ່າງເດໂມແຄຣັດກັບເຣພັບບລິກັນ ມັນຂັດກັນແຮງ ມັນຂັດກັນແຮງ. ຝ່າຍເດໂມແຄຣັດນີ້ໃຫ້ຄົນໂຫວດທາງໄປສະນີ ໄດ້ເບິດ ອັນໃດກໍຕົວເອງໄດ້ເບິດ ຄວບຄຸມເບິດ. ຂ້າພະເຈົ້າວ່າ ຟັງຄຳເວົ້າຂ້າພະເຈົ້າໄປຟັງແລ້ວ ກາວະເນີກາລິຟໍເນຍຫັ້ນນະ ມັນສົກກະປົກ ມັນຢາກເປັນໃຫຍ່ ມັນຢາກຄຸມ ມັນຢາກເປັນມາເຟຍຢູ່ໃນລັດດຽວ. ມັນຊິປັ່ນປ່ວນໃຫ້ມີການປະທ້ວງ ໃຫ້ພວກເດໂມແຄຣັດປະທ້ວງເບິດທົ່ວທຸກລັດທຸກເມືອງ ສ້າງ destabilize ນະ ຢາກໃຫ້ວຸ່ນວາຍໄປທຸກລັດທຸກເມືອງ. ແຕ່ວ່າໃຜຊິຈ່າຍລາຄາລະ? ແມ່ນຄົນອາເມລິກາເອງຊິຈ່າຍລາຄາແພງ. ຈັກແລ້ວບໍ່? ມັນຕ້ອງຍອມຮັບການເລືອກຕັ້ງ. ຊິຜິດຊິແມ່ນ ປ່ອຍຕາທຳລາວເຮັດໄປ. ຄັນແມ່ນຂ້າພະເຈົ້າໃດ໋ ລາວເຮັດໄປແລ້ວ 4 ປີ ຖ້າ 2 ປີນີ້ເຮົາໄປເລືອກແລ້ວເດ້. ຖ້າບໍ່ມັກກໍເອົາລົງ. ຄົນບໍ່ມັກເຂົາກໍຊິເອົາລົງ. ອັນນັ້ນຈັ່ງແມ່ນ ມັນຈັ່ງແມ່ນໄປຕາມລະບົບ. ໃນປະເທດການາດານີ້ ເຂົາບໍ່ມັກ ເຂົາບໍ່ມັກແຫຼະເນາະ ເຂົາເບື່ອແຫຼະເນາະ ເຂົາກໍເລືອກຜູ້ໃໝ່ ເຂົາສາມາດເລືອກຜູ້ໃໝ່ໄດ້. ນີ້ ອັນນີ້ມັນຈັ່ງແມ່ນ ເລືອກຜູ້ໃໝ່ ຄັນຜູ້ດີຜູ້ເກົ່າຍັງດີ ຜູ້ໃໝ່ຂຶ້ນມາ ແມ່ນແຕ່ພັກດຽວກັນເຂົາກໍເອົາ. California and Massachusetts are the Democratic state. ແຕ່ເປັນປະເທດອາເມລິກາເດ້ທ່ານເຄຊີ ປະເທດອາເມລິກາເດ້ ບໍ່ແມ່ນລັດທີ່ເປັນໃຫຍ່ກວ່າປະເທດອາເມລິກາເດ້. ຕ້ອງເຂົ້າໃຈການເມືອງ. ທີມຂອງເຮົານະ ຖ້າມັນແພ້ແລ້ວຄືແພ້ເດ້ ແພ້ແລ້ວຍັງຊິມາຫາເລື່ອງຢູ່ ມັນບໍ່ໄດ້. ແພ້ຄືແພ້ ຄັນຍອມແພ້ແລ້ວແປວ່າໂອເຄແຫຼະ 4 ປີເອົາໃໝ່ ໂອເຄ ຈະຕຽມສຽງເອົາໃໝ່. ແຕ່ເຈົ້າຊິຂັດເບິດ ຄັນອັນໃດບໍ່ແມ່ນຝ່າຍໂຕເລີຍຂັດເບິດ ອັນນັ້ນມັນບໍ່ຖືກ ມັນບໍ່ຖືກ ວ່າແນວໃດກໍບໍ່ຖືກ. ປ່ອຍເຂົາເຮັດໄປໂລດ ໃຫ້ເຂົາປົກຄອງໄປ ບໍ່ມັກອັນໃດກໍຄ່ອຍຕໍ່ວ່າຕໍ່ຂານເອົາ ແລະໄປໃຊ້ສະພາເປັນຜູ້ໂຫວດ. ບາດນີ້ສະພາກໍໂຫວດໄປແລ້ວ ຜ່ານໄປແລ້ວ ເຈົ້າຊິເຮັດຫຍັງລະບາດນີ້? ສະພາກໍເຫັນດີໄປແລ້ວ. ປະທານາທິບໍດີເຂົາກໍໃຊ້ອຳນາດເພື່ອຄວາມສະຫງົບສຸກຂອງປະຊາຊົນເຂົາ. ແພ້ແລ້ວຕ້ອງຍອມ. ຄົນຂີ້ແພ້ຊວນຕີນີ້ ຂ້າພະເຈົ້າກໍບໍ່ເອົາເດ້. ແພ້ຕ້ອງຍອມແພ້. ເຫັນບໍ່? ມັນເປັນແນວນັ້ນ. ບໍ່ແມ່ນລະຊິຂີ້ກາກແກງໂກງເດ້. ບໍ່ແມ່ນຄືລາວແດງເດ້. ຕີເສິກບໍ່ແພ້ ແລະຂໍເຈລະຈາ ຂໍຮ່ວມໄມ້ຮ່ວມມື ຂໍເຂົ້າຮ່ວມກັນ ຂໍລວມລາວ ແລ້ວລະຫັກຫຼັງໝູ່ ແລະຈັບໝູ່ໄປຂ້າ. ອັນນັ້ນແມ່ນອີໂປກຣິດ ແມ່ນທໍລະລາດ ແມ່ນພວກຊາຕານອັນນັ້ນນະ. ເຫັນບໍ່ລະ? ເຮົາຕ້ອງເບິ່ງແມ ເຮົາຕ້ອງຄວາມຈິງເດ້. ແມ່ນນ້ອງຈັນທະວີ ເບິດທຸກຄົນເດີ ໃຫ້ໄປນອນຄິດ. ເຮົາເປັນຄົນ ເປັນຄົນໃຫ້ໃຊ້ຄວາມພໍດີ. ມັກກໍຢ່າມັກເກີນໄປ. I'm okay with Republican but they have to follow United States Constitution. ເຂົ້າໃຈຢູ່ທ່ານເຄຊີ ເຮົາຊິຕາຍຍ້ອນ constitution ນັ້ນ constitution ມັນກໍບອກເດ້ວ່າທຳມີອຳນາດ. ຄັນບໍ່ມີອຳນາດ ມັນຊິເຮັດໄດ້ບໍ່? ມີອຳນາດ ເພາະເຈົ້າບໍ່ສະຫງົບ. ໄຟໄໝ້ເຮືອນເຈົ້າດັບບໍ່ໄດ້ ເຈົ້າມອດບໍ່ໄດ້. ອອກຈາກໄໝ້ຫຼັງນີ້ແລ້ວໄປໄໝ້ຫຼັງໃໝ່. ອອກຈາກໄຟໄໝ້ປ່າ ພັດມາໄໝ້ກາງເມືອງ. ອອກຈາກໄຟໄໝ້ກາງເມືອງ ພັດໄປໄໝ້ລົດຕຳຫຼວດ. ເຂົາກໍໃຊ້ກົດໝາຍ. Constitution ເຈົ້າກໍບອກວ່າ ຖ້າວ່າເລື່ອງມັນກໍ່ກັດບໍ່ໄດ້ ເຈົ້າຊິບອກວ່າ ບໍ່ Governor ບໍ່ໄດ້ຮ້ອງມາ. ມັນຊິຮ້ອງມາຫາຊິແຕກໄປສັງ? ຂອງແນວມັນເປັນຄົນສັ່ງເຮັດ ຂອງແນວມັນເປັນຄົນກໍ່ ຂອງແນວມັນປົກປ້ອງໂຈນ.